ສະບາຍດີພີ່ນ້ອງທີ່ຮັກທັງຫຼາຍໃນອົງພະເຢຊູຄຣິດເຈົ້າ. ມື້ນີ້ຂ້າພະເຈົ້າເອງກໍດີໃຈທີ່ຈະມາແບ່ງປັນພະຄຳຂອງພະເຈົ້າໃຫ້ກັບພີ່ນ້ອງໃນເຊົ້າວັນນີ້. ຂ້າພະເຈົ້າເອງຢາກຈະມາແບ່ງປັນພະຄຳຂອງພະເຈົ້າໃນພະຄຳພີເນເຮມຍາ ບົດທີ 2 ຂໍ້ທີ 1 ຫາຂໍ້ທີ 20. ຂ້າພະເຈົ້າຢາກຈະອະນຸຍາດອ່ານຢູ່ໃນຂໍ້ທີ 1 ຫາຂໍ້ທີ 5. ໃນພະຄຳຂອງພະເຈົ້າໄດ້ເວົ້າວ່າ, ຕໍ່ມາໃນເດືອນນິສານ ໃນປີທີ 20 ຂອງກະສັດອັກຕາເຊສັດ, ຂ້າພະເຈົ້າໄດ້ຢາຍເຫຼົ້າໃຫ້ເພິ່ນທີ່ກຳລັງຮັບປະທານອາຫານແລງຢູ່. ແຕ່ກ່ອນເພິ່ນບໍ່ເຄີຍເຫັນຂ້າພະເຈົ້າໂສກເສົ້າເຊັ່ນນີ້ເລີຍ. ດັ່ງນັ້ນເພິ່ນຈຶ່ງຖາມວ່າ, ເປັນຫຍັງເຈົ້າຈຶ່ງໂສກເສົ້າແທ້? ເຈົ້າກໍບໍ່ໄດ້ເຈັບໄຂ້ຫຍັງ, ສະນັ້ນເຈົ້າຄົງມີເລື່ອງທຸກໃຈເປັນແນ່. ຂ້າພະເຈົ້າຕົກໃຈຫຼາຍ ແລະ ຕອບເພິ່ນວ່າ, ຂໍພະລາຊາຈົ່ງໝັ້ນຍືນຕະຫຼອດໄປເຖີດ. ຈະໃຫ້ຂ້າພະເຈົ້າບໍ່ໂສກເສົ້າໄດ້ຢ່າງໃດ ໃນເມືອງທີ່ບັນພະບຸລຸດຂອງຂ້ານ້ອຍໄດ້ຖືກຝັງໄວ້ໃນບ່ອນຮົກຮ້າງເພພັງ ແລະ ປະຕູເມືອງກໍຖືກທຳລາຍດ້ວຍໄຟ. ຂໍ້ທີ 4 ກະສັດຖາມວ່າ, ເຈົ້າຕ້ອງການຫຍັງ? ຂ້າພະເຈົ້າພາວະນາອະທິຖານຕໍ່ພະເຈົ້າແຫ່ງສະຫວັນ ແລ້ວກໍໄດ້ຕອບກະສັດວ່າ, ຖ້າທ່ານພໍໃຈນຳຂ້ານ້ອຍ ແລະ ຈະອະນຸຍາດໃຫ້ຕາມຄຳຂໍຮ້ອງຂອງຂ້ານ້ອຍແລ້ວ, ຂໍໃຫ້ຂ້ານ້ອຍກັບຄືນໄປແຂວງຢູດາ, ຄືໄປເມືອງທີ່ບັນພະບຸລຸດຂອງຂ້ານ້ອຍໄດ້ຖືກຝັງໄວ້ນັ້ນ, ເພື່ອວ່າຂ້ານ້ອຍຈະໄດ້ສ້າງບ້ານເມືອງຂຶ້ນໃໝ່. ນີ້ຄືພະຄຳຂອງພະເຈົ້າທີ່ມາເຖິງພວກເຮົາໃນເຊົ້າມື້ນີ້. ຂ້າພະເຈົ້າເອງຢາກຈະແບ່ງປັນຢູ່ໃນຫົວຂໍ້ທີ່ວ່າ ຄຳອະທິຖານທີ່ມາພ້ອມກັບການກະທຳ. ຄຳອະທິຖານທີ່ມາພ້ອມກັບການກະທຳ. ພີ່ນ້ອງ, ຖ້າຫາກວ່າພີ່ນ້ອງໄດ້ອ່ານພະຄຳພີເນເຮມຍາ ຕັ້ງແຕ່ບົດທີ 1 ເຮົາຈະເຫັນວ່າເນເຮມຍາເປັນຄົນທີ່ໄປເຮັດວຽກຢູ່ຕ່າງແດນ. ແຕ່ໃນເມື່ອທີ່ລາວໄປເຮັດວຽກຢູ່ຕ່າງແດນ, ລາວໄດ້ຍິນຂ່າວວ່າເຢຣູຊາເລັມ, ກຳແພງເມືອງຂອງເຢຣູຊາເລັມຖືກທຳລາຍ, ຖືກເພພັງ, ຖືກເຜົາໄໝ້ ແລະ ຜູ້ຄົນກໍມີຄວາມອັບອາຍ. ແຕ່ເມື່ອລາວໄດ້ຍິນແລ້ວ, ລາວກໍມີພາລະໃຈທີ່ຢາກຈະກັບໄປສ້າງກຳແພງບ້ານເມືອງຂອງຕົນຂຶ້ນໃໝ່. ເນເຮມຍາໄດ້ໃຊ້ເວລາອະທິຖານ ແລະ ລົງມືປະຕິບັດ ແລະ ລໍຄອຍເວລາກັບພະເຈົ້າ ທີ່ຈະເຂົ້າໄປຫາກະສັດ ທີ່ຈະບອກວ່າຈະຂໍວຽກວ່າຊິກັບໄປຄືນເຢຣູຊາເລັມ. ອັນຊັ້ນຄືຕັ້ງແຕ່ບົດທີ 1 ຈົນຮອດບົດທີ 2 ລາວໃຊ້ເວລາຢູ່ການທີ່ຈະມີໂອກາດເຂົ້າໄປຫາກະສັດ 4 ເດືອນທີ່ຈະເຂົ້າໄປຫາກະສັດເພື່ອທີ່ຈະຂໍຄຳຕອບ. ອັນຊັ້ນຄືຢູ່ໃນນີ້ເນາະ, ເຮົາຈະເຫັນສອງປະການທີ່ວ່າຈະໄດ້ຮຽນຮູ້ຈາກຊີວິດຂອງເນເຮມຍາ ໃນການທີ່ເນເຮມຍາອະທິຖານ ແລະ ກະລົງມືປະຕິບັດ. ໜຶ່ງ, ເນເຮມຍາຮຽນຮູ້ທີ່ຈະລໍຄອຍເວລາຂອງພະເຈົ້າ. ເຮົາຈະເຫັນໄດ້ຊັດເຈນວ່າ ເນເຮມຍາ ເມື່ອລາວໄດ້ຍິນປຶບ, ລາວກໍເລີ່ມຕົ້ນທີ່ຈະອະທິຖານ ແລະ ອົດອາຫານກັບພະເຈົ້າ. ພີ່ນ້ອງ, ຫຼາຍຄັ້ງທີ່ເຮົາຄິດວ່າການລໍຄອຍຈາກພະເຈົ້າ ຄືການທີ່ເຮົາໝົດຫວັງແລ້ວ, ມັນດົນເຫຼືອເກີນ. ເປັນຫຍັງມັນຄືດົນແທ້? ແຕ່ວ່າບໍ່ແມ່ນ ພີ່ນ້ອງ, ເຮົາອະທິຖານປຶບຊິໄດ້ປັບ, ເຮົາຊິອະທິຖານ 3 ວັນແລ້ວຈະໄດ້ 3 ວັນ, ບໍ່. ແຕ່ມັນເປັນການທີ່ພະເຈົ້າຈະຕອບຄຳອະທິຖານໂດຍຖືກນ້ຳພະໄທຂອງພະເຈົ້າ. ບາງຄັ້ງເຮົາກໍບອກວ່າມັນບໍ່ໄດ້ໃຈ, ມັນບໍ່ໄດ້ດັ່ງໃຈເຮົາ, ບໍ່ທັນໃຈເຮົາ, ແລ້ວເຮົາກໍຄິດວ່າມັນບໍ່ແມ່ນແລ້ວ. ແທ້ຈິງແລ້ວການທີ່ເຮົາລໍຄອຍ ຄືການທີ່ເຮົາຄອຍເວລາຂອງພະເຈົ້າ. ຊັ້ນຄືຢູ່ໃນນີ້ ຂໍ້ທີ 1 ເນາະ, ຂໍ້ທີ 1 ເຮົາຈະເຫັນວ່າ ຕໍ່ມາໃນເດືອນນິສານ ໃນປີທີ 20 ຂອງກະສັດອັກຕາເຊສັດ, ຂ້າພະເຈົ້າຢາຍເຫຼົ້າໃຫ້ເພິ່ນທີ່ກຳລັງຮັບປະທານອາຫານແລງຢູ່. ແຕ່ກ່ອນເພິ່ນບໍ່ເຄີຍເຫັນຂ້າພະເຈົ້າໂສກເສົ້າເຊັ່ນນີ້ເລີຍ. ດັ່ງນັ້ນເພິ່ນຈຶ່ງຖາມວ່າ, ເປັນຫຍັງເຈົ້າຈຶ່ງໂສກເສົ້າແທ້? ເຈົ້າກໍບໍ່ໄດ້ເຈັບໄຂ້ຫຍັງ, ສະນັ້ນເຈົ້າຄົງມີເລື່ອງທຸກໃຈເປັນແນ່. ເນາະ ເຮົາຈະເຫັນວ່າຢູ່ໃນນີ້ ເນເຮມຍາໄປເສີບ ຫຼື ໄປຢາຍເຫຼົ້າໃຫ້ກັບກະສັດ, ແລ້ວກະສັດຈຶ່ງສັງເກດເຫັນລາວວ່າ ເອົ້າ ເປັນຫຍັງເຈົ້າຄືວ່າໂສກເສົ້າທຸກໃຈແທ້? ມີເລື່ອງຫຍັງບໍ? ເນາະ ຊັ້ນຄືເນເຮມຍາກໍມີຢູ່ແລ້ວເນາະ, ເປັນໂອກາດທີ່ພະເຈົ້າໄດ້ເປີດໃຫ້ກັບລາວ ທີ່ວ່າລາວລໍຄອຍເວລາໂຕນີ້ແລ້ວ ໄດ້ຊ່ວງເວລາ 4 ເດືອນທີ່ລາວຈະໄດ້ຂໍອະນຸຍາດຈາກກະສັດ. ພີ່ນ້ອງ ຊັ້ນຄືມື້ນີ້ ຂ້າພະເຈົ້າບໍ່ຮູ້ວ່າພີ່ນ້ອງລໍຄອຍກັບພະເຈົ້າມີສິ່ງໃດແດ່, ແຕ່ຂ້າພະເຈົ້າເຊື່ອວ່າພະເຈົ້າຈະອວຍພອນ ແລະ ພະເຈົ້າຈະເປີດໂອກາດໃຫ້ກັບໃນເວລາທີ່ພະເຈົ້າຮູ້ວ່າສິ່ງໃດທີ່ເຮົາຕ້ອງການ. ເອແມນ. ນັ້ນຄືສິ່ງທີໜຶ່ງທີ່ເຮົາໄດ້ເຫັນວ່າເນເຮມຍາຮຽນຮູ້ທີ່ຈະລໍຄອຍເວລາຂອງພະເຈົ້າ. ຕົວທີສອງ, ນອກຈາກທີ່ຈະຮຽນຮູ້ທີ່ຈະລໍຄອຍເວລາຂອງພະເຈົ້າແລ້ວ, ເນເຮມຍາກຽມພ້ອມທີ່ຈະໄປເນາະ, ບໍ່ເປັນແຄ່ພຽງແຕ່ການລໍຄອຍ, ອະທິຖານຊື່ໆ ຫຼືວ່າອົດອາຫານຊື່ໆ, ແຕ່ເນເຮມຍາກໍເລີ່ມລົງມືປະຕິບັດເລີຍພີ່ນ້ອງ. ຢູ່ໃນຂໍ້ທີ 2 ເນາະ, ຂ້າພະເຈົ້າໄດ້ອ່ານມາ ຢູ່ໃນຂໍ້ທີ 2, ດັ່ງນັ້ນເພິ່ນຈຶ່ງຖາມວ່າ ເປັນຫຍັງເຈົ້າຈຶ່ງໂສກເສົ້າແທ້? ເຈົ້າກໍບໍ່ໄດ້ເຈັບໄຂ້ຫຍັງ, ສະນັ້ນເຈົ້າຄົງມີເລື່ອງທຸກໃຈເປັນແນ່. ຂ້າພະເຈົ້າຕົກໃຈຫຼາຍ ແລະ ຕອບເພິ່ນວ່າ ຂໍພະລາຊາຈົ່ງໝັ້ນຍືນຕະຫຼອດໄປເຖີດ, ຈະໃຫ້ຂ້ານ້ອຍບໍ່ໂສກເສົ້າໄດ້ຢ່າງໃດ ໃນເມື່ອເມືອງບັນພະບຸລຸດຂອງຂ້ານ້ອຍໄດ້ຖືກຝັງໄວ້ໃນບ່ອນທີ່ຮົກຮ້າງເພພັງ ແລະ ປະຕູເມືອງກໍຖືກທຳລາຍດ້ວຍໄຟ. ກະສັດຖາມວ່າ ເຈົ້າຕ້ອງການຫຍັງ? ຄີເວີດເດີພີ່ນ້ອງ, ຂ້າພະເຈົ້າພາວະນາອະທິຖານຕໍ່ພະເຈົ້າແຫ່ງສະຫວັນ. ອັນນີ້ຄືສິ່ງທີ່ເຮົາຈະເຫັນໄດ້ຊັດເຈນໃນຊີວິດຂອງເນເຮມຍາ. ເມື່ອກະສັດ, ລາວອາດຈະກຳລັງລົມກັບກະສັດຢູ່ຕອນນີ້, ແລ້ວລາວລົມກັບກະສັດປຶບ, ສິ່ງທີ່ກະສັດຖາມວ່າ ເຈົ້າຕ້ອງການຫຍັງ? ໃນທັນທີທັນໃດນັ້ນ, ລາວອະທິຖານກັບພະເຈົ້າເລີຍເນາະ. ນີ້ຄືສິ່ງທີ່ເຮົາເຫັນ. ນອກຈາກລາວອະທິຖານກັບພະເຈົ້າແລ້ວ, ພະເຈົ້າໄດ້ຕອບຄຳອະທິຖານຂອງເນເຮມຍາ ໃນທ່າມກາງຄວາມຢ້ານ, ຄວາມທຸກ, ຄວາມໂສກເສົ້າ, ເລື່ອງທີ່ລາວລະອຸກອັ່ງຈະກັບຄືນໄປສ້າງກຳແພງ. ແຕ່ພະເຈົ້າກັບເປີດປະຕູໃຫ້ກັບກະສັດຖາມລາວວ່າ ເຈົ້າຕ້ອງການຫຍັງ? ນີ້ຄືສິ່ງທີ່ເຮົາຈະເຫັນໄດ້ຊັດເຈນວ່າ ພະເຈົ້າຮູ້ວ່າເນເຮມຍາຕ້ອງການຫຍັງ. ເອແມນບໍ່ພີ່ນ້ອງ? ເນເຮມຍາອະທິຖານໃນຕອນນັ້ນເລີຍ, ອະທິຖານທັນທີທັນໃດເລີຍ ແລະ ພະເຈົ້າກໍເປີດປະຕູໃຫ້ລາວ. ພີ່ນ້ອງ, ສະນັ້ນຄືມື້ນີ້ຂ້າພະເຈົ້າເອງຢາກຈະໜູນໃຈໃຫ້ກັບພວກເຮົາ, ຖ້າມີສິ່ງໃດທີ່ເຮົາຕ້ອງການທີ່ຈະອະທິຖານ, ເຮົາສາມາດອະທິຖານກັບພະເຈົ້າໄດ້ເລີຍພີ່ນ້ອງ. ເອແມນ. ສະນັ້ນຄືເນເຮມຍາກຽມພ້ອມທີ່ຈະໄປ. ຢູ່ໃນຂໍ້ທີ 5 ບອກວ່າ, ແລ້ວກໍໄດ້ຕອບກະສັດວ່າ, ຖ້າທ່ານພໍໃຈນຳຂ້ານ້ອຍ ແລະ ຈະອະນຸຍາດໃຫ້ຕາມຄຳຂໍຮ້ອງຂອງຂ້ານ້ອຍແລ້ວ, ຂໍໃຫ້ຂ້ານ້ອຍກັບຄືນໄປແຂວງຢູດາ, ຄືໄປເມືອງທີ່ບັນພະບຸລຸດຂອງຂ້ານ້ອຍໄດ້ຖືກຝັງໄວ້ນັ້ນ, ເພື່ອວ່າຂ້ານ້ອຍຈະໄດ້ສ້າງບ້ານເມືອງຂຶ້ນໃໝ່. ນີ້ຄືສິ່ງທີ່ພະເຈົ້າໄດ້ຕອບຄຳອະທິຖານຂອງເນເຮມຍາ. ພີ່ນ້ອງ, ເນເຮມຍາບໍ່ເປັນແຄ່ພຽງແຕ່ລໍຄອຍເວລາຂອງພະເຈົ້າ, ແລະ ເນເຮມຍາກໍລົງມືປະຕິບັດ ແລະ ກຽມພ້ອມທີ່ຈະກັບຄືນໄປເຢຣູຊາເລັມ ດ້ວຍຫົວໃຈ ແລະ ດ້ວຍພາລະໃຈທີ່ມີຕໍ່ບ້ານເມືອງຂອງຕົນເອງ. ສະນັ້ນຄືມື້ນີ້ ຖ້າພີ່ນ້ອງມີສິ່ງໃດທີ່ກຳລັງລໍຄອຍເວລາຂອງພະເຈົ້າ ແລະ ມີອະທິຖານ ແຕ່ຍັງບໍ່ໄດ້ເຫັນຄຳຕອບຈາກພະເຈົ້າ, ຂໍໃຫ້ພີ່ນ້ອງທີ່ຈະສືບຕໍ່ສະແຫວງຫາພະເຈົ້າ, ອະທິຖານ, ອົດອາຫານ, ແລ້ວພະເຈົ້າຈະຕອບໃນເວລາທີ່ເໝາະສົມໃຫ້ກັບພີ່ນ້ອງ. ເອແມນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ລູກສັນລະເສີນແດ່ພະອົງ, ຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າທີ່ມາເຖິງຊີວິດຂອງພວກລູກ, ທີ່ເຫັນວ່າຊີວິດຂອງເນເຮມຍາລໍຄອຍເວລາຂອງພະເຈົ້າ ແລະ ລາວກໍກຽມພ້ອມເມື່ອເວລາທີ່ໃຊ້ລາວໄປ. ລູກຂອບໃຈທີ່ພະອົງຊົງໃຫ້ໂອກາດ ແລະ ເວລາທີ່ພວກລູກຈະໄດ້ສະແຫວງຫາ, ອະທິຖານ, ລໍຄອຍເວລາຂອງພະເຈົ້າອັນເໝາະສົມດ້ວຍພະເຈົ້າ. ຂອບຄຸນພະອົງ, ອະທິຖານໃນພະນາມເຢຊູຄຣິດເຈົ້າ. ເອເມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.